ຖະແຫຼງການຊີ້ແຈງກ່ຽວກັບການເກັບຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟນະຄອນຫຼວງວຽງຈັນ. ໂດຍທີ່ຜ່ານມາສັງຄົມຄາໃຈວ່າ ເປັນຫຍັງເວລາຈະເຂົ້າໄປຮັບ ຫຼື ໄປສົ່ງຜູ້ໂດຍສານທີ່ສະຖານີລົດໄຟ ຈຶ່ງຕ້ອງເສຍເງິນທຸກຄັ້ງ. ລ່າສຸດພາກສ່ວນທີ່ກ່ຽວຂ້ອງອອກມາຖະແຫຼງວ່າ ບັນດາຜູ້ໂດຍສານ ແລະ ພໍ່ແມ່ປະຊາຊົນ, ເມື່ອບໍ່ດົນມານີ້ ຝ່າຍບໍລິການໄດ້ສັງເກດເຫັນວ່າ ຫາງສຽງສັງຄົມ ແລະ ຄຳຊັກຖາມທາງອິນເຕີເນັດ ກ່ຽວກັບມາດຕະຖານການເກັບຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟນະຄອນຫຼວງວຽງຈັນ. ຝ່າຍບໍລິການເບິ່ງເຫັນຄວາມສຳຄັນຕໍ່ຄວາມສົນໃຈຂອງບັນດາທ່ານຜູ້ໂດຍສານທັງຫຼາຍ ແລະ ຂໍຕອບຄຳຊັກຖາມຂອງບາງທ່ານ ແລະ ອະທິບາຍລາຍລະອຽດດັ່ງຕໍ່ໄປນີ້. ໜຶ່ງ, ບ່ອນອີງໃນການກຳນົດຄ່າຈອດລົດ. ການກຳນົດຄ່າຈອດລົດທີ່ເດີ່ນໜ້າສະຖານີລົດໄຟນະຄອນຫຼວງວຽງຈັນ ແມ່ນຜ່ານການຮັບຮອງຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ບັນດາສະມາຄົມການຂົນສົ່ງນະຄອນຫຼວງວຽງຈັນ, ລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ໜ່ວຍງານການຄຸ້ມຄອງບໍລິການເດີ່ນສະຖານີຮ່ວມກັນ, ເຊິ່ງໄດ້ກຳນົດລະບຽບການທີ່ກ່ຽວຂ້ອງ ແລະ ປະກາດນຳໃຊ້ຕັ້ງແຕ່ວັນທີ 1 ຕຸລາ ປີ 2022 ເປັນຕົ້ນມາ, ເຊິ່ງຖືວ່າແມ່ນນອນຢູ່ໃນເກນລາຄາກາງທີ່ລັດຖະບານວາງອອກ. ສອງ, ຄ່າຈອດລົດໃນປັດຈຸບັນ. ໂດຍປະຕິບັດຕາມລະບຽບການດັ່ງກ່າວນີ້, ຄ່າຈອດລົດທີ່ໜ້າເດີ່ນສະຖານີລົດໄຟນະຄອນຫຼວງວຽງຈັນ ມີລາຍລະອຽດດັ່ງຕໍ່ໄປນີ້. ຖ້າຫາກຈອດລົດບໍ່ເກີນ 10 ນາທີແມ່ນຈອດຟຣີ, ແຕ່ຖ້າເກີນກວ່ານັ້ນແມ່ນມີຄ່າບໍລິການເກັບເງິນ, ເຊິ່ງມີລາຍລະອຽດດັ່ງນີ້. ໜຶ່ງ, ປະເພດລົດຈັກ ແມ່ນຈະເກັບ 3000 ກີບຕໍ່ຄັ້ງ, ລົດຈຳໂບ້ເກັບ 5000 ກີບຕໍ່ຄັ້ງ, ປະເພດລົດເກັງແມ່ນຈະເກັບ 10000 ກີບຕໍ່ຄັ້ງ, ລົດສອງແຖວ 15000 ກີບຕໍ່ຄັ້ງ ແລະ ລົດເມຈະເກັບ 20000 ກີບຕໍ່ຄັ້ງ. ສາມ, ລະບຽບການປັບປຸງ. ຝ່າຍບໍລິການແມ່ນສຸມໃສ່ການສ້າງສະພາບແວດລ້ອມການເດີນທາງທີ່ປອດໄພສູງ, ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມສະດວກໃຫ້ກັບບັນດາທ່ານຜູ້ໂດຍສານ. ການບໍລິຫານ ແລະ ການເກັບຄ່າຈອດລົດທີ່ໜ້າເດີ່ນສະຖານີ ແມ່ນວິທີທີ່ຈຳເປັນໃນການຮັກສາສະພາບຄວາມເປັນລະບຽບຮຽບຮ້ອຍຂອງການສັນຈອນ ແລະ ຮັບປະກັນການດຳເນີນງານຢ່າງເປັນປົກກະຕິຂອງສະຖານີ ບົນພື້ນຖານຄວາມຖືກຕ້ອງຕາມກົດໝາຍ, ສອດຄ່ອງ, ເປີດເຜີຍ, ໂປ່ງໃສ ແລະ ການໃຫ້ບໍລິການທີ່ມີຄຸນນະພາບສູງ. ສະນັ້ນ, ຝ່າຍບໍລິຫານຈຶ່ງມີການປັບປຸງລາຍລະອຽດດັ່ງລຸ່ມນີ້. ໜຶ່ງ, ກວດກາ ແລະ ປັບປຸງເນື້ອໃນປ້າຍຖະແຫຼງການ. ກວດບັນດາປ້າຍແຈ້ງຄ່າຈອດລົດ ເພື່ອຮັບປະກັນສະຖານີຕັ້ງປ້າຍແນະນຳໃຫ້ມີຄວາມເໝາະສົມ ແລະ ເນື້ອໃນຊັດເຈນຄົບຖ້ວນ, ລວມໄປເຖິງບ່ອນອີງການເກັບຄ່າຈອດລົດ, ລະບຽບການ, ເວລາຈອດລົດໂດຍບໍ່ເສຍຄ່າ ແລະ ເບີຕິດຕໍ່ສຸກເສີນອື່ນໆ. ສອງ, ແນະນຳຂອບເຂດການຈອດລົດຢ່າງຈະແຈ້ງ, ໂດຍການປັບປຸງແລວທາງການສັນຈອນທີ່ໜ້າເດີ່ນສະຖານີລົດໄຟໃຫ້ມີຄວາມສະດວກ, ແບ່ງເຂດ ແລະ ໃຫ້ມີເຄື່ອງໝາຍບອກເຂດຈອດຊົ່ວຄາວ ແລະ ເຂດຈອດລົດທີ່ຕ້ອງເສຍຄ່າ, ເພື່ອໃຫ້ມີການແນະນຳສະຖານທີ່ຢ່າງຈະແຈ້ງ. ສາມ, ເອົາໃຈໃສ່ວຽກຝຶກອົບຮົມ ແລະ ຄຸ້ມຄອງພະນັກງານ, ໂດຍຈັດການຝຶກອົບຮົມໃຫ້ແກ່ພະນັກງານບໍລິຫານ ແລະ ການເກັບຄ່າຈອດລົດ ກ່ຽວກັບລະບຽບການບໍລິການ, ທັກສະໃນການສື່ສານ ແລະ ວິທີການອະທິບາຍຕ່າງໆ ເພື່ອສ້າງຄວາມເຂົ້າໃຈໃຫ້ກັບຜູ້ໂດຍສານ ແລະ ພໍ່ແມ່ປະຊາຊົນທຸກທົ່ວໜ້າ. ສີ່, ການກວດກາ ແລະ ແກ້ໄຂປາກົດການຫຍໍ້ທໍ້. ສຳລັບກໍລະນີຫຍໍ້ທໍ້ທີ່ແຜ່ຂະຫຍາຍໃນສັງຄົມອອນລາຍ, ຝ່າຍບໍລິການຈະກວດກາຢືນຢັນຂໍ້ມູນຄວາມເປັນຈິງ ແລະ ແກ້ໄຂຢ່າງຮີບດ່ວນຕາມສະພາບຕົວຈິງ. ນອກຈາກນີ້, ເດີ່ນໜ້າສະຖານີແມ່ນມີຄວາມສຳຄັນໃນການຮອງຮັບຜູ້ໂດຍສານ ແລະ ພາຫະນະການສັນຈອນ. ຄຸນນະພາບການບໍລິການແມ່ນຕິດພັນກັບຄວາມຮູ້ສຶກການເດີນທາງຂອງຜູ້ໂດຍສານ ແລະ ໂສມໜ້າຂອງຕົວເມືອງ. ຝ່າຍບໍລິຫານຈຶ່ງຂໍໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ປະຕິບັດລະບຽບກົດໝາຍຕ່າງໆທີ່ກ່ຽວຂ້ອງຢ່າງເຂັ້ມງວດ ເພື່ອປັບປຸງຄຸນນະພາບການບໍລິການຂອງສະຖານີຢ່າງບໍ່ຢຸດຢັ້ງ ແລະ ຈະພະຍາຍາມສ້າງສະພາບແວດລ້ອມໃນການເດີນທາງໃຫ້ມີຄວາມສະບາຍໃຫ້ແກ່ບັນດາຜູ້ໂດຍສານ. ຝ່າຍບໍລິການຫວັງວ່າ ບັນດາທ່ານຜູ້ໂດຍສານ ແລະ ພໍ່ແມ່ປະຊາຊົນ ຈະສາມາດສ້າງຄວາມເຂົ້າໃຈ ແລະ ສືບຕໍ່ໃຫ້ການສະໜັບສະໜູນຕໍ່ຝ່າຍບໍລິການຢູ່ສະເໝີ. ເຊິ່ງທີ່ກ່າວມານີ້ກໍແມ່ນຄຳຖະແຫຼງການຂອງຝ່າຍບໍລິຫານ ກ່ຽວກັບການເກັບຄ່າຈອດລົດໃນສະຖານີລົດໄຟນະຄອນຫຼວງວຽງຈັນ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.